ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 148 ການໃຊ້ແທນຄວາມເສຍຫາຍ ເນື່ອງຈາກການບໍ່ປະຕິບັດຕາມການສູ່ຂໍ. ໃນກໍລະນີຝ່າຍໃດໜຶ່ງຫາກບໍ່ປະຕິບັດຕາມການສູ່ຂໍ ໂດຍບໍ່ມີເຫດຜົນພຽງພໍ ແລະ ສ້າງຄວາມເສຍຫາຍຕໍ່ກຽດສັກສີຂອງອີກຝ່າຍໜຶ່ງ ຫຼື ມີການໃຊ້ຈ່າຍເຂົ້າໃນການກະກຽມການແຕ່ງດອງແລ້ວ, ຝ່າຍທີ່ບໍ່ປະຕິບັດນັ້ນກໍຈະໄດ້ຮັບຜິດຊອບໃຊ້ແທນຄ່າເສຍຫາຍ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກດອ່ານກົດໝາຍຫຍັງ ມາດຕາໃດ ໃຫ້ຄອມເມັນມາເດີ. ຂໍຂອບໃຈ.